ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ທຳອິດນີ້ໄປຕິດຕາມທີ່ທະນາຄານຄຳລາວຈຳກັດ ສ້າງຄວາມເຂົ້າໃຈໃຫ້ແກ່ປະຊາຊົນກ່ຽວກັບການເຄື່ອນໄຫວວຽກງານ ເພື່ອຜັນຂະຫຍາຍຄວາມສຳເລັດໃນການສ້າງຕັ້ງ ແລະ ດຳເນີນງານຂອງທະນາຄານຄຳ. ໃນທ້າຍອາທິດທີ່ຜ່ານມາ, ທະນາຄານຄຳລາວຈຳກັດໄດ້ຈັດກອງປະຊຸມເຜີຍແຜ່ ແລະ ປຸກລະດົມປະຊາຊົນກ່ຽວກັບການເຄື່ອນໄຫວວຽກງານທະນາຄານຄຳລາວຈຳກັດ ໂດຍການເປັນປະທານຂອງທ່ານ ສິລະວົງ ຄຸດໄພທູນ ປະທານສູນກາງແນວລາວສ້າງຊາດ, ທ່ານ ຈັນທອນ ສິດທິໄຊ ຜູ້ອຳນວຍການທະນາຄານຄຳລາວຈຳກັດ ພ້ອມດ້ວຍຄະນະຜູ້ບໍລິຫານ ໄດ້ນຳສະເໜີຈຸດປະສົງເປົ້າໝາຍຂອງການສ້າງຕັ້ງທະນາຄານຄຳ, ການຮ່ວມມືກັນລະຫວ່າງລັດຖະບານ ແລະ ເອກະຊົນ ແລະ ວຽກງານອື່ນໆຕໍ່ຜູ້ເຂົ້າຮ່ວມ. ທະນາຄານຄຳລາວໄດ້ເປີດໃຫ້ບໍລິການຢ່າງເປັນທາງການໃນເດືອນທັນວາປີ 2024 ທີ່ນະຄອນຫຼວງວຽງຈັນ. ທະນາຄານຄຳລາວມີບົດບາດໃນການສະສົມຄຳ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ລະບົບເງິນຕາຂອງປະເທດ ແລະ ສົ່ງເສີມການພັດທະນາເສດຖະກິດຢ່າງຍືນຍົງ. ທະນາຄານໄດ້ສະເໜີບໍລິການທາງການເງິນທີ່ອີງໃສ່ຄຳ ເຊັ່ນ ບັນຊີເງິນຝາກຄຳ, ສິນເຊື່ອຄຳ ແລະ ໃບຢືນຢັນເງິນຝາກຄຳ ທີ່ສາມາດນຳໄປໃຊ້ເປັນຫຼັກປະກັນໄດ້. ການສ້າງຕັ້ງ ແລະ ໃຫ້ບໍລິການທະນາຄານຄຳນີ້ ຈະສາມາດພັດທະນາຍົກລະດັບການຄຸ້ມຄອງບໍລິຫານຈັດການຄຳຂອງ ສປປ ລາວ ໃຫ້ໄດ້ຕາມມາດຕະຖານສາກົນ, ກາຍເປັນທີ່ຍອມຮັບ ແລະ ສາມາດແຂ່ງຂັນໄດ້ກັບພາກພື້ນ ແລະ ສາກົນ. ຜ່ານບັນດາກົນໄກການບໍລິການຕ່າງໆຂອງທະນາຄານຄຳ ເປັນຕົ້ນແມ່ນບັນຊີຝາກຄຳ, ສິນເຊື່ອ, ການໃຫ້ກູ້ເງິນ ແລະ ຄຳ, ການຢັ້ງຢືນຮັບຮອງຍົກລະດັບມາດຕະຖານຄຸນນະພາບຄຳໃຫ້ເປັນລະດັບສາກົນ, ເຊິ່ງບັນດາກົນໄກການບໍລິການຕ່າງໆເຫຼົ່ານີ້ຈະສາມາດຍົກສູງພາລະບົດບາດອຸດສາຫະກຳ ແລະ ຕ່ອງໂສ້ການສະໜອງຄຳຂອງປະເທດລາວ, ສ້າງໃບໜ້າໃໝ່ ແລະ ຊ່ວຍເຮັດໃຫ້ ສປປ ລາວ ເພີ່ມຄວາມອາດສາມາດກາຍເປັນໜຶ່ງໃນຜູ້ນຳດ້ານອຸດສາຫະກຳທີ່ສາມາດແຂ່ງຂັນໄດ້ກັບພາກພື້ນ ແລະ ສາກົນ, ສ້າງຊື່ສຽງໃຫ້ ສປປ ລາວ ເປັນທີ່ຮູ້ຈັກ ແລະ ຍອມຮັບໃນເວທີເສດຖະກິດໂລກ, ອີກທັງຈະເປັນການສົ່ງເສີມ ແລະ ດຶງດູດການລົງທຶນຈາກທັງພາຍໃນ ແລະ ຕ່າງປະເທດ, ປະກອບສ່ວນເພີ່ມທະວີໃຫ້ມູນຄ່າທາງດ້ານເສດຖະກິດຂອງລາວໃຫ້ນັບມື້ນັບຂະຫຍາຍຕົວ. ການເຜີຍແຜ່ໃນຄັ້ງນີ້ເປັນການສ້າງຄວາມເຂົ້າໃຈ ແລະ ປຸກລະດົມໃຫ້ທຸກພາກສ່ວນໃນສັງຄົມໄດ້ເຂົ້າໃຈຢ່າງເລິກເຊິ່ງ ແລະ ເຫັນເຖິງຄວາມສຳຄັນຂອງການສ້າງຕັ້ງທະນາຄານຄຳລາວ ແລະ ຫັນມາເປັນລູກຄ້າຂອງທະນາຄານຄຳນັບມື້ນັບຫຼາຍຂຶ້ນ. ລັດຖະມົນຕີກະຊວງການຕ່າງປະເທດຕ້ອນຮັບການເຂົ້າຢ້ຽມອຳລາຂອງທູດມົງໂກລີ ພ້ອມດ້ວຍປະດັບຫຼຽນກາມິດຕະພາບໃຫ້ແກ່ທ່ານເອກອັກຄະລັດຖະທູດ. ໃນຕອນເຊົ້າວັນທີ 5 ພຶດສະພາ 2025 ທີ່ກະຊວງການຕ່າງປະເທດ, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມອຳລາຂອງທ່ານ ບຽມບາຊູເຣນ ຈຳຟຣັງ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງມົງໂກລີປະຈຳລາວ ໃນໂອກາດທີ່ໄດ້ສຳເລັດການປະຕິບັດໜ້າທີ່ການທູດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ ໄດ້ສະແດງຄວາມຊົມເຊີຍທ່ານທູດ ບຽມບາຊູເຣນ ຈຳຟຣັງ ທີ່ໄດ້ສຳເລັດໜ້າທີ່ການທູດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຕະຫຼອດໄລຍະ 3 ປີ 4 ເດືອນ ແລະ ມີຜົນສຳເລັດສູງຫຼາຍດ້ານ, ພ້ອມທັງຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືອັນດີລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ມົງໂກລີ ທີ່ມີມາແຕ່ດົນນານ, ທີ່ນັບມື້ໄດ້ຮັບການຂະຫຍາຍຕົວ ແລະ ແໜ້ນແຟ້ນຂຶ້ນເລື້ອຍໆ ພາຍຫຼັງທີ່ສອງປະເທດໄດ້ສ້າງຕັ້ງສາຍພົວພັນການທູດນຳກັນ ແຕ່ວັນທີ 12 ກັນຍາ 1962 ເປັນຕົ້ນມາ. ພິເສດ, ທ່ານທູດ ບຽມບາຊູເຣນ ຈຳຟຣັງ ໄດ້ປະກອບສ່ວນສຳຄັນເຂົ້າໃນການຊຸກຍູ້ການພົວພັນຮ່ວມມືຂອງສອງປະເທດ, ເປັນຕົ້ນແມ່ນຊຸກຍູ້ໃຫ້ມີການແລກປ່ຽນການຢ້ຽມຢາມຂອງການນຳຂັ້ນຕ່າງໆຂອງສອງຝ່າຍ ເຊັ່ນ ການຢ້ຽມຢາມຂັ້ນສຸດຍອດຂອງສອງປະມຸກລັດ ໃນເດືອນພະຈິກ 2023 ທີ່ນະຄອນຫຼວງວຽງຈັນ ແລະ ເດືອນມິຖຸນາ 2024 ທີ່ນະຄອນຫຼວງອູຣານບາຕໍ ຂັ້ນຮອງປະທານປະເທດ, ປະທານສະພາແຫ່ງຊາດ, ຮອງປະທານສະພາ ແລະ ຂັ້ນລັດຖະມົນຕີຈຳນວນ 16 ຄະນະ ແລະ ໄດ້ຊຸກຍູ້ໃຫ້ມີການລົງນາມໃນເອກະສານທີ່ກ່ຽວຂ້ອງກັບການພົວພັນ ແລະ ການຮ່ວມມືລະຫວ່າງສອງປະເທດຈຳນວນ 18 ສະບັບ. ນອກນັ້ນ, ທ່ານທູດ ບຽມບາຊູເຣນ ຈຳຟຣັງ ໄດ້ຊຸກຍູ້ບັນດາແຜນງານ, ໂຄງການການຮ່ວມມືຂອງສອງລັດຖະບານລາວ-ມົງໂກລີ ໃຫ້ມີຄວາມຕໍ່ເນື່ອງ, ຮັກສາໄດ້ບັນຍາກາດຂອງການຮ່ວມມື ແລະ ຜົນປະໂຫຍດຂອງປະຊາຊົນສອງຊາດລາວ ແລະ ມົງໂກລີ, ໂດຍສະເພາະຜົນສຳເລັດຢ່າງຈົບງາມຂອງກອງປະຊຸມຄະນະກຳມາທິການການຮ່ວມມືດ້ານການຄ້າ, ເສດຖະກິດ, ວິທະຍາສາດ ແລະ ເຕັກນິກ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ມົງໂກລີ ຄັ້ງທີ 12 ໃນລະຫວ່າງວັນທີ 26 ຫາ 28 ມັງກອນ 2025 ທີ່ນະຄອນຫຼວງວຽງຈັນ. ພ້ອມນີ້, ທ່ານລັດຖະມົນຕີ ທອງສະຫວັນ ພົມວິຫານ ໄດ້ຕີລາຄາສູງຕໍ່ການຊ່ວຍເຫຼືອອັນລ້ຳຄ່າຂອງລັດຖະບານ ແລະ ປະຊາຊົນມົງໂກລີໃນໄລຍະຜ່ານມາ, ເຊິ່ງໄດ້ປະກອບສ່ວນສຳຄັນເຂົ້າໃນການເພີ່ມທະວີການພົວພັນຮ່ວມມືລະຫວ່າງສອງປະເທດ ລາວ-ມົງໂກລີ. ຍ້ອນເຫັນໄດ້ຜົນງານອັນໃຫຍ່ຫຼວງ ແລະ ຜົນສຳເລັດດັ່ງກ່າວ, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ ຕາງໜ້າລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະດັບຫຼຽນກາມິດຕະພາບໃຫ້ແກ່ທ່ານເອກອັກຄະລັດຖະທູດ ບຽນ ບາຊູເຣນ ຈຳຣັງ ເພື່ອສະແດງຄວາມຍ້ອງຍໍຊົມເຊີຍ ແລະ ຈາລຶກຜົນງານຄຸນງາມຄວາມດີ ທີ່ທ່ານອຸທິດເຫື່ອແຮງ ແລະ ສະຕິປັນຍາ ເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສອງປະເທດ ລາວ ແລະ ມົງໂກລີ ໃຫ້ມີບາດກ້າວຂະຫຍາຍຕົວ ແລະ ແໜ້ນແຟ້ນຍິ່ງໆຂຶ້ນ ຕະຫຼອດການປະຕິບັດໜ້າທີ່ການທູດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ພ້ອມນີ້, ທ່ານທູດ ບຽນ ບາຊູເຣນ ຈຳຣັງ ກໍໄດ້ສະແດງຄວາມຂອບໃຈຢ່າງຈິງໃຈມາຍັງລັດຖະບານ ແລະ ປະຊາຊົນລາວ, ໂດຍສະເພາະກະຊວງການຕ່າງປະເທດ ທີ່ໄດ້ອຳນວຍຄວາມສະດວກໃຫ້ແກ່ການເຄື່ອນໄຫວໜ້າທີ່ການທູດຂອງຕົນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຈົນມີຜົນສຳເລັດຢ່າງຈົບງາມ ແລະ ຢືນຢັນວ່າຈະສືບຕໍ່ໃນການເປັນຂົວຕໍ່ ປະກອບສ່ວນເຂົ້າໃນການຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືທີ່ດີຂອງສອງປະເທດລາວ-ມົງໂກລີ ໃຫ້ສືບຕໍ່ມີບາດກ້າວຂະຫຍາຍຕົວ ແລະ ແໜ້ນແຟ້ນຍິ່ງໆຂຶ້ນໃນອະນາຄົດ. ສະຖາບັນສື່ມວນຊົນ, ວັດທະນະທຳ ແລະ ທ່ອງທ່ຽວ ເປີດຊຸດຝຶກອົບຮົມພະນັກງານນຳທ່ຽວລະດັບຊາດຄັ້ງທີ 32. ພິທີເປີດຊຸດຝຶກອົບຮົມພະນັກງານນຳທ່ຽວລະດັບຊາດຄັ້ງທີ 32 ໄດ້ໄຂຂຶ້ນໃນວັນທີ 5 ພຶດສະພາ 2025 ຢູ່ທີ່ສະຖາບັນສື່ມວນຊົນ, ວັດທະນະທຳ ແລະ ທ່ອງທ່ຽວ, ໂດຍມີທ່ານ ວັນສີ ກົວມົວ ຮອງລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ຄະນະນຳສະຖາບັນສື່ມວນຊົນ, ວັດທະນະທຳ ແລະ ທ່ອງທ່ຽວ, ພ້ອມດ້ວຍຫົວໜ້າກົມ, ຮອງກົມ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຊຸດຝຶກອົບຮົມຍົກລະດັບຄວາມຮູ້ໃຫ້ແກ່ພະນັກງານນຳທ່ຽວນີ້ ແມ່ນປະຕິບັດຕາມທິດຟື້ນຟູການທ່ອງທ່ຽວ ແລະ ສະພາບການທ່ອງທ່ຽວຂອງກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ລວມເຖິງການບໍລິການໃນປັດຈຸບັນທີ່ຍັງພົບກັບຄວາມຫຍຸ້ງຍາກ, ມີການຂາດແຄນແຮງງານໃນຂະແໜງການທ່ອງທ່ຽວ. ໃນນີ້ເປັນບັນຫາທີ່ກຳລັງປະເຊີນຢູ່ນີ້ແມ່ນບັນຫາການຂາດແຄນພະນັກງານນຳທ່ຽວ, ສົ່ງຜົນໃຫ້ຫຼາຍບໍລິສັດບໍ່ສາມາດໃຫ້ການບໍລິການທີ່ຮັບປະກັນຄຸນນະພາບການບໍລິການທ່ອງທ່ຽວໄດ້. ສະນັ້ນ, ອີງໃສ່ພາລະບົດບາດ ແລະ ແຜນກິດຈະກຳປະຈຳປີຂອງສະຖາບັນສື່ມວນຊົນ, ວັດທະນະທຳ ແລະ ທ່ອງທ່ຽວ ຈຶ່ງໄດ້ຈັດຝຶກອົບຮົມພະນັກງານນຳທ່ຽວລະດັບຊາດຊຸດທີ 32 ຄັ້ງນີ້ຂຶ້ນ ເພື່ອສ້າງຖັນແຖວພະນັກງານນຳທ່ຽວໃຫ້ມີຄວາມເຂັ້ມແຂງ, ມີຄຸນນະພາບ ແລະ ມີຈຳນວນພຽງພໍກັບຄວາມຕ້ອງການຕົວຈິງຂອງການທ່ອງທ່ຽວລາວ. ການຝຶກອົບຮົມຄັ້ງນີ້ຈະໃຊ້ເວລາ 50 ກວ່າວັນ, ຜູ້ເຂົ້າຮ່ວມເກືອບ 100 ຄົນ ຈະໄດ້ຄວາມຮູ້ເພີ່ມຕື່ມກ່ຽວກັບການທ່ອງທ່ຽວລາວ, ໂດຍສະເພາະກໍແມ່ນຈາກກົມຄຸ້ມຄອງທຸລະກິດການທ່ອງທ່ຽວ, ກົມພັດທະນາການທ່ອງທ່ຽວ ແລະ ການໂຄສະນາການທ່ອງທ່ຽວ, ລວມໄປເຖິງສະມາຄົມທຸລະກິດທ່ອງທ່ຽວ ແລະ ສະມາຄົມພະນັກງານນຳທ່ຽວ ໃນຫຼາຍວິຊາຮຽນຫຼັກ. ໃນຫຼາຍວິຊາຮຽນຫຼັກຈະມາມີທັງພາກທິດສະດີ ແລະ ປະຕິບັດຕົວຈິງຮ່ວມນຳ, ໂດຍການລົງພື້ນທີ່ແຫຼ່ງທ່ອງທ່ຽວ ແລະ ສະແດງລະຄອນເປັນພະນັກງານນຳທ່ຽວໃນພື້ນທີ່ແຫຼ່ງທ່ອງທ່ຽວຕົວຈິງ, ໂດຍມີຄະນະກຳມະການຕິດຕາມໃຫ້ຄະແນນຕາມເກນທີ່ກຳນົດໄວ້. ພາຍຫຼັງທີ່ສຳເລັດການຝຶກອົບຮົມແລ້ວ, ສະຖາບັນສື່ມວນຊົນ, ວັດທະນະທຳ ແລະ ທ່ອງທ່ຽວ ຈະໄດ້ສົ່ງລາຍຊື່ຜູ້ທີ່ໄດ້ຮັບການຢັ້ງຢືນການອົບຮົມໃຫ້ກັບກົມຄຸ້ມຄອງທຸລະກິດການທ່ອງທ່ຽວ ເພື່ອອອກບັດນຳທ່ຽວໃນຂັ້ນຕໍ່ໄປ. ຄະນະບໍລິຫານງານສະຫະພັນກຳມະບານ ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ສະເຫຼີມສະຫຼອງວັນສ້າງຕັ້ງກຳມະກອນສາກົນຄົບຮອບ 139 ປີ. ໃນໂອກາດວັນສ້າງຕັ້ງວັນກຳມະກອນສາກົນຄົບຮອບ 139 ປີ, ຄະນະບໍລິຫານງານສະຫະພັນກຳມະບານ ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ໄດ້ຈັດພິທີເລົ່າຄືນມູນເຊື້ອຄວາມເປັນມາຂອງວັນດັ່ງກ່າວ ໃນວັນທີ 5 ພຶດສະພາ 2025 ໃຫ້ກຽດເລົ່າມູນເຊື້ອໂດຍທ່ານ ເລັດ ໄຊຍະພອນ ປະທານສູນກາງສະຫະພັນກຳມະບານລາວ, ເຊິ່ງທ່ານໄດ້ຍົກໃຫ້ເຫັນຄວາມເປັນມາຂອງວັນທີ 1 ພຶດສະພາ ເປັນວັນທີ່ຂອງຊົນຊັ້ນກຳມະກອນ ກໍຄືຊາວພວກແຮງງານທີ່ໄດ້ລຸກຂຶ້ນທວງເອົາສິດຂອງເຂົາເຈົ້າກັບພວກນາຍທຶນຜູ້ຂູດຮີດ, ນັບແຕ່ໃນທ້າຍສະຕະວັດທີ 18 ຫາຕົ້ນສະຕະວັດທີ 19 ມີຫຼາຍປະເທດໃນເອີຣົບ ແລະ ອາເມລິກາໄດ້ສຳເລັດການໂຄ່ນລົ້ມລະບອບສັກດິນາ ແລະ ສ້າງຕັ້ງລະບອບນາຍທຶນຂຶ້ນແທນ. ບັນດາປະເທດເຫຼົ່ານັ້ນຈຶ່ງໄດ້ກ້າວເຂົ້າສູ່ການຜະລິດແບບອຸດສາຫະກຳ, ກໍ່ສ້າງ ແລະ ຂະຫຍາຍໂຮງຈັກໂຮງງານຂຶ້ນຫຼາຍແຫ່ງ. ຈາກນັ້ນຈຳນວນກຳມະກອນ ແລະ ຊາວພວກແຮງງານກໍໄດ້ເຕີບໃຫຍ່ຂະຫຍາຍຕົວໄປຄຽງຄູ່ກັບການຜະລິດໃນສັງຄົມ ຢູ່ພາຍໃຕ້ການປົກຄອງຂອງພວກນາຍທຶນ, ຊົນຊັ້ນກຳມະກອນຖືກກົດຂີ່ຂູດຮີດຢ່າງໜັກໜ່ວງ, ຊີວິດການເປັນຢູ່ນັບມື້ນັບທຸກຍາກລຳບາກ. ພວກນາຍທຶນໄດ້ບັງຄັບໃຫ້ກຳມະກອນອອກແຮງງານ 14 ຫາ 15 ຊົ່ວໂມງຕໍ່ມື້, ແຕ່ໄດ້ຄ່າແຮງງານຕ່ຳ. ຍ້ອນສາເຫດດັ່ງກ່າວ ຈຶ່ງມີຫຼາຍຂະບວນການຂອງກຳມະກອນລຸກຂຶ້ນຕໍ່ສູ້. ມາຮອດວັນທີ 1 ພຶດສະພາ ປີ 1886 ໄດ້ມີເຫດການທີ່ມີຄວາມໝາຍທາງດ້ານປະຫວັດສາດຂອງຂະບວນການກຳມະກອນ ປະເທດອາເມລິກາ ແມ່ນການເດີນປະທ້ວງໃຫຍ່ທີ່ສຸດ. ຂະບວນການດັ່ງກ່າວໄດ້ຮຽກຮ້ອງເອົາສິດທິໃນການອອກແຮງງານມື້ໜຶ່ງ 8 ຊົ່ວໂມງ, ກໍຄື 8 ຊົ່ວໂມງເຮັດວຽກ, 8 ຊົ່ວໂມງພັກຜ່ອນ ແລະ 8 ຊົ່ວໂມງໃຫ້ໄດ້ມີໂອກາດໄດ້ຮ່ຳຮຽນ. ໃນມື້ນັ້ນໄດ້ມີກຳມະກອນພາກັນນັດຢຸດງານເຖິງ 5000 ແຫ່ງ ໃນຕົວເມືອງໃຫຍ່ຂອງປະເທດສະຫະລັດອາເມລິກາ ເຊັ່ນ ນິວຢອກ, ວໍຊິງຕັນ ແລະ ອື່ນໆ ໄດ້ດຶງດູດກຳມະກອນຈຳນວນ 300,000 ກວ່າຄົນ ພ້ອມກັນແຫ່ປະທ້ວງຕາມເສັ້ນທາງ ພາຍໃຕ້ການນຳພາຂອງສະຫະພັນແຮງງານອາເມລິກາ. ເຖິງວ່າການປະທ້ວງຈະຖືກປາບປາມ, ກຳມະກອນຖືກລົ້ມຕາຍ, ຖືກບາດເຈັບ, ແຕ່ສຸດທ້າຍຂະບວນການດັ່ງກ່າວກໍໄດ້ຮັບໄຊຊະນະຢູ່ບ່ອນວ່າ ໄດ້ມີກຳມະກອນຈຳນວນເກືອບ 200,000 ຄົນ ໄດ້ເຮັດວຽກມື້ໜຶ່ງ 8 ຊົ່ວໂມງ, ຫຼາຍກວ່າໝູ່ແມ່ນກຳມະກອນໃນຂະແໜງກໍ່ສ້າງ. ຈາກຂະບວນການຕໍ່ສູ້ດັ່ງກ່າວ, ໃນກອງປະຊຸມໃຫຍ່ພັກຄອມມູນິດສາກົນຄັ້ງທີ 2 ທີ່ຈັດຂຶ້ນຢູ່ນະຄອນຫຼວງປາຣີສ ປະເທດຝຣັ່ງ ໃນວັນທີ 14 ພຶດສະພາ ປີ 1889 ຈຶ່ງໄດ້ຮັບຮອງເອົາວັນທີ 1 ພຶດສະພາ ປີ 1886 ເປັນວັນກຳມະກອນສາກົນຈົນເຖິງທຸກວັນນີ້. ຄະນະວິສະວະກຳສາດ ມະຫາວິທະຍາໄລແຫ່ງຊາດ ໄດ້ຮັບການຊ່ວຍເຫຼືອປັບປຸງສິ່ງອຳນວຍຄວາມສະດວກ ແລະ ອຸປະກອນການທົດລອງຈາກລັດຖະບານຍີ່ປຸ່ນ, ລວມມູນຄ່າການກໍ່ສ້າງແມ່ນ 2.5 ຕື້ເຢນ. ພິທີມອບຮັບໂຄງການກໍ່ສ້າງສິ່ງອຳນວຍຄວາມສະດວກ ແລະ ອຸປະກອນການທົດລອງ ທີ່ຄະນະວິສະວະກຳສາດ ເປັນກຽດເຂົ້າຮ່ວມຂອງຮອງສາດສະດາຈານປະລິນຍາເອກ ພຸດ ສິມມາລະວົງ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານ ຊຶໂຕມຸ ໂຄອິຊຸມິ ເອກອັກຄະລັດຖະທູດຍີ່ປຸ່ນປະຈຳລາວ, ມີການນຳຈາກມະຫາວິທະຍາໄລແຫ່ງຊາດ, ອົງການໄຈກ້າປະຈຳລາວ, ພະນັກງານ, ຄູອາຈານ ຄະນະວິສະວະກຳສາດເຂົ້າຮ່ວມ. ຮອງສາດສະດາຈານປະລິນຍາເອກ ສຸລິພັນ ກັນນິຖາ ຄະນະບໍດີຄະນະວິສະວະກຳສາດໃຫ້ຮູ້ວ່າ ໂຄງການກໍ່ສ້າງສິ່ງອຳນວຍຄວາມສະດວກ ແລະ ອຸປະກອນການທົດລອງ ທີ່ຄະນະວິສະວະກຳສາດໄດ້ດຳເນີນການປັບປຸງ ແລະ ຍົກລະດັບສິ່ງອຳນວຍຄວາມສະດວກ ແລະ ອຸປະກອນການທົດລອງ ເພື່ອການສຶກສາ, ການຄົ້ນຄວ້າທາງດ້ານວິສະວະກຳສາດ ແລະ ເຕັກໂນໂລຊີ ໃຫ້ແກ່ອາຈານ ແລະ ນັກສຶກສາພາຍໃນຄະນະວິສະວະກຳສາດ ມະຫາວິທະຍາໄລແຫ່ງຊາດ. ໂຄງການປະກອບມີອາຄານທົດລອງສອງຫຼັງ ພ້ອມດ້ວຍອຸປະກອນທົດລອງຫຼາຍກວ່າ 250 ລາຍການ ເຊັ່ນ ອາຄານຫຼັງທີ 1 ເປັນອາຄານຫ້ອງທົດລອງທາງດ້ານວິສະວະກຳ, ມີສາມຊັ້ນ, ມີຫ້ອງທົດລອງ ແລະ ເຄື່ອງມືທົດລອງທີ່ທັນສະໄໝ ເພື່ອນຳໃຊ້ປະກອບການຮຽນການສອນ, ການປະຕິບັດຕົວຈິງ ແລະ ການຄົ້ນຄວ້າວິໄຈໃຫ້ຫົກພາກວິຊາ. ສ່ວນອາຄານຫຼັງທີ 2 ເປັນສູນວິສະວະກຳເພື່ອການພັດທະນາແບບຍືນຍົງ ມີສອງຊັ້ນ. ພາຍໃນອາຄານປະກອບດ້ວຍເຄື່ອງມືທົດລອງທັນສະໄໝ ນຳໃຊ້ສຳລັບການຄົ້ນຄວ້າວິໄຈ ຈຳນວນເກົ້າຫ້ອງ ເຊັ່ນ ຫ້ອງທົດລອງທາງດ້ານເຄມີ, ຫ້ອງທົດລອງລັງສີວິທະຍາ, ຫ້ອງທົດລອງກ້ອງຈຸລະທັດເອເລັກໂຕນິກ, ຫ້ອງທົດລອງໄຟຟ້າແຮງສູງ, ຫ້ອງທົດລອງການຂຶ້ນຮູບສາມມິຕິ ແລະ ອື່ນໆ. ການເປີດນຳໃຊ້ໂຄງການຊ່ວຍເຫຼືອລ້າຈາກລັດຖະບານຍີ່ປຸ່ນໃນຄັ້ງນີ້ ຖືເປັນສັນຍະລັກຂອງການລົງທຶນອັນເລິກເຊິ່ງຕໍ່ກັບໜໍ່ແໜງວິສະວະກອນໃນອະນາຄົດຂອງລາວ. ອາຄານເຫຼົ່ານີ້ຈະເປັນສູນກາງຂອງນະວັດຕະກຳ, ການຮຽນຮູ້, ການຮ່ວມມື ແລະ ສ້າງຄວາມເຂັ້ມແຂງໃຫ້ນັກສຶກສາ ແລະ ຄະນະວິຊາຂອງຄະນະວິສະວະກຳສາດ ມະຫາວິທະຍາໄລແຫ່ງຊາດ. ເຄື່ອງທົດລອງທີ່ຫັນເປັນທັນສະໄໝເຫຼົ່ານີ້ ຈະກາຍເປັນພື້ນຖານໂຄງລ່າງທີ່ຈຳເປັນ ເພື່ອກໍ່ສ້າງນັກວິສະວະກອນໄວໜຸ່ມໃຫ້ມີຄຸນນະພາບ, ປະກອບສ່ວນເຂົ້າໃນການພັດທະນາແບບຍືນຍົງ ແລະ ຄວາມຈະເລີນຮຸ່ງເຮືອງຂອງປະເທດລາວ. ທ່ານຜູ້ຊົມ, ອີງຕາມແຈ້ງການຂອງກະຊວງກະສິກຳ ແລະ ປ່າໄມ້ ເລື່ອງເພີ່ມທະວີການເຝົ້າລະວັງ ແລະ ຈັດຕັ້ງປະຕິບັດມາດຕະການປ້ອງກັນ ແລະ ສະກັດກັ້ນການແຜ່ລະບາດຂອງພະຍາດໄຂ້ເລືອດດຳ ບໍ່ໃຫ້ແຜ່ລາມເຂົ້າມາໃນ ສປປ ລາວ, ເຊິ່ງມື້ນີ້ພວກເຮົາມີຂໍ້ມູນກ່ຽວກັບພະຍາດໄຂ້ເລືອດດຳມານຳສະເໜີ. ພະຍາດໄຂ້ເລືອດດຳ ຈັດເຂົ້າໃນກຸ່ມຂອງພະຍາດຕິດຕໍ່ທີ່ມີຊື່ທາງວິທະຍາສາດວ່າ Bacillus anthracis. ເບິ່ງຜ່ານກ້ອງຈຸລະທັດຈະມີຮູບຮ່າງເປັນທ່ອນ, ຈັດເຂົ້າຢູ່ໃນກຸ່ມເຊື້ອກຣາມບວກ. ເຊື້ອພະຍາດນີ້ສາມາດສ້າງສະປໍ ແລະ ມີຄວາມທົນທານຕໍ່ສະພາບແວດລ້ອມສູງ, ໂດຍເຊື້ອພະຍາດຈະກະຈາຍຢູ່ຕາມທົ່ງຫຍ້າ ແລະ ຝັງໂຕຢູ່ໃນດິນໄດ້ເປັນເວລາດົນ. ສັດທີ່ໄດ້ຮັບເຊື້ອຈະມີອາການເລືອດເປັນພິດຢ່າງຮ້າຍແຮງ, ເຮັດໃຫ້ເມັດເລືອດແດງແຕກ, ແລ້ວສັດຈະສົ່ງເຊື້ອອອກທາງອາຈົມ, ນ້ຳຍ່ຽວ, ນ້ຳນົມ, ເລືອດ ແລະ ອື່ນໆ. ພະຍາດໄຂ້ເລືອດດຳສາມາດຕິດຕໍ່ໄດ້ຈາກສັດສູ່ຄົນ ໂດຍການສຳຜັດ ແລະ ການບໍລິໂພກຊີ້ນສັດທີ່ຕິດພະຍາດ ແລະ ເຮັດໃຫ້ເສຍຊີວິດໄດ້. ພະຍາດໄຂ້ເລືອດດຳສາມາດຕິດຕໍ່ໃສ່ຄົນຈາກການສຳຜັດກັບສັດທີ່ຕາຍຍ້ອນການຕິດເຊື້ອພະຍາດໄຂ້ເລືອດດຳໂດຍກົງ, ໂດຍພະຍາດອາດຈະເຂົ້າໃນຮ່າງກາຍຜ່ານລະບົບຫາຍໃຈ ຫຼື ສຳຜັດກັບສະປໍຂອງເຊື້ອ, ເຊິ່ງອາການຂອງຜູ້ທີ່ສົງໄສວ່າອາດຈະຕິດພະຍາດໄຂ້ເລືອດດຳ ຈະເປັນຕຸ່ມອັກເສບຕາມຜິວໜັງ, ສາມາດຕິດແປດໄດ້ງ່າຍດ້ວຍການສຳຜັດໂດຍກົງ ຫຼື ໃຊ້ເຄື່ອງນຸ່ງຫົ່ມນຳກັນ. ອາການເບື້ອງຕົ້ນຈະມີຕຸ່ມແດງປາກົດຢູ່ຜິວໜັງ, ມີອາການຄັນ, ຫຼັງຈາກນັ້ນຕຸ່ມແດງຈະເປັນໜອງນ້ຳໃສ, ປະມານ 2 ຫາ 6 ມື້ຕຸ່ມຈະຍຸບ, ບໍລິເວນຈຸດກາງຕຸ່ມຈະເປັນສີດຳ, ບໍລິເວນຂອບຕຸ່ມຈະເປັນໜອງ. ຫາກບໍ່ໄດ້ຮັບການຮັກສາທີ່ຖືກຕ້ອງ, ວົງຕຸ່ມຈະແຜ່ຂະຫຍາຍໃຫຍ່ອອກໄປເລື້ອຍໆ. ຂະນະຕິດເຊື້ອຈະມີພາວະແຊກຊ້ອນ, ຈະມີໄຂ້ສູງ, ຫາຍໃຈຝືດ, ປວດເມື່ອຍ, ເຈັບຊ່ວງເອິກ, ເຫື່ອອອກ, ຕົນໂຕມ້ານ, ເບື່ອອາຫານ. ຜູ້ທີ່ມີອາການດັ່ງກ່າວ, ຖ້າບໍ່ໄດ້ພົບແພດເພື່ອປິ່ນປົວທັນເວລາ, ຈະມີໂອກາດເສຍຊີວິດ. ວິທີປ້ອງກັນພະຍາດໄຂ້ເລືອດດຳ ແມ່ນໃຫ້ຫຼີກລ່ຽງການສຳຜັດກັບສັດປ່ວຍ ຫຼື ຕາຍຍ້ອນພະຍາດນີ້. ກໍລະນີທີ່ເຫັນສັດທີ່ມີອາການສົງໄສ ກໍບໍ່ຄວນເຂົ້າໃກ້. ໃຫ້ໃສ່ຜ້າອັດປາກ, ອັດດັງ, ລ້າງມືດ້ວຍສະບູ ຫຼື ນ້ຳຢາລ້າງມີສະເພາະ. ຖ້າມີອາການກໍໃຫ້ໄປພົບແພດ. ສິ່ງສຳຄັນແມ່ນໃຫ້ປະຕິບັດຕາມແຈ້ງການຂອງກະຊວງກະສິກຳ ແລະ ປ່າໄມ້ ສະບັບເລກທີ 1603 ລົງວັນທີ 2 ພຶດສະພາ 2025 ຢ່າງເຂັ້ມງວດ. ບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ, ໂຊຣູມ ແລະ ສູນສ້ອມແປງລົດທີ່ທັນສະໄໝ, ທີ່ໄດ້ຮັບຄວາມໄວ້ວາງໃຈຈາກລູກຄ້າຕະຫຼອດມາ ໃນການບໍລິການໂດຍທີມງານຄຸນນະພາບ, ພ້ອມມອບຂໍ້ສະເໜີທີ່ດີທີ່ສຸດໃຫ້ກັບລູກຄ້າ ແລະ ພວກເຮົາຍັງມີທີມງານຊ່າງທີ່ມີປະສົບການສູງ, ສາມາດວິເຄາະບັນຫາ, ແກ້ໄຂບັນຫາໃຫ້ຖືກຈຸດ ແລະ ວ່ອງໄວ. ສະຖານທີ່ຕັ້ງຢູ່ບ້ານດຸງ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ, ຕິດກັບໄຟແດງນາຄວາຍ ເສັ້ນທາງ 450 ປີ. ສາມາດຕິດຕໍ່ເບີໂທ ແລະ WhatsApp 021 218 585 ແລະ 020 554 67308, Facebook FMB Development Technical and Commercial Company Limited, ອີເມວ fmbcarshowroom99@gmail.com. ນຶກເຖິງໂຊຣູມ ແລະ ສູນສ້ອມແປງລົດ, ໃຫ້ນຶກເຖິງບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ. ທ່ານຜູ້ຊົມ, ຈາກນີ້ພວກເຮົາຈະພັກກ່ອນ ແລະ ໄລຍະຕໍ່ໄປກັບມາຕິດຕາມຮັບຊົມຂ່າວຕ່າງປະເທດ ແລະ ຂ່າວກິລາ.